ລ່າສຸດພີ່ນ້ອງ ເພຈທາງການລາວ ເພຈໂທລະໂຄ່ງ ອອກມາຊີ້ແຈງປະເດັນເລື່ອງທີ່ມີຄົນລາວບາງກຸ່ມໃນຕ່າງປະເທດ ອອກມາປ່ອຍຂ່າວວ່າອະດີດຜູ້ນຳຄອມມິວນິດລາວ ບັກຄຳໄຕ ສີພັນດອນ ທີ່ພວມເສຍຊີວິດໄປຫວ່າງປີທີ່ແລ້ວ ມີເງິນ 740 ລ້ານດອນລາ. ເຂົາບອກວ່າບໍ່ແມ່ນຂ່າວຈິງເດີ ເຟກນິວ ໃສ່ຮ້າຍປ້າຍສີອະດີດຜູ້ນຳຄອມມິວນິດລາວ ບໍ່ແມ່ນຂ່າວຈິງ. ຂ່າວຈິງນີ້ມີຫຼາຍກວ່ານັ້ນ ບໍ່ສາມາດຕວດສອບໄດ້. ອັນນີ້ຄືຂ່າວຈິງ ໜ້າຈະເຖິງພັນລ້ານດອນລາກໍເປັນໄດ້ ເພາະວ່າບໍລິຫານປະເທດ ບໍ່ມີຝ່າຍຕວດສອບ ອອກກົດໝາຍຕ່າງປະເທດສາມາດເຊົ່າທີ່ດິນໃນລາວໄດ້ 99 ປີ, ຕ່າງປະເທດສາມາດຊື້ທີ່ດິນໃນປະເທດລາວໄດ້ ຕ້ອງຊື້ກັບລັດຖະບານຊິເປັນຄົນຈັດສັນ ໜ້າຊິເກີນ 740 ລ້ານ ແມ່ນບໍ່ພີ່ນ້ອງ? ຝາກກົດແຊຄົນລະໜຶ່ງແຊ.